ບຸນປາງໃຫຍ່ ບຸນຮັບໄຫວ້ຫຍັງກະ ສະຫຼອງຜົນສຳເລັດເນາະ ສະຫຼອງຜົນສຳເລັດການສຶກສາບາລີ ນີ້ຢູ່ວັດທົ່ງບໍ່ເນາະ ປະມານນັ້ນແຫຼະເນາະ ມາເບິ່ງນຳກັນພີ່ນ້ອງ ເພື່ອມີກຳລັງໃຈສຶກສາ ໃຫ້ໄປສຶກສາໃນທາງພະໄຕປິດົກ ເພື່ອທີ່ຈະໄດ້ມາບໍລິຫານວຽກງານຂອງຄະນະສົງຂອງເຮົາ. ເອົາ ຕໍ່ໄປຂໍອະນຸໂມທະນາ ເຂົ້າທາງຫຼັງ ເຂົ້າທາງຫຼັງກ່ອນພີ່ນ້ອງ. ຄວາມສະອາດກວ້າງຂວາງຂອງວັດເພິ່ນເນາະ ວັດໃຫຍ່ເລີຍ. ພິທີແຫ່ພະໄຕປິດົກເນາະ ແລະ ສະຫຼອງຜົນສຳເລັດການສຶກສາບາລີເນາະ ແລ້ວກໍມອບໃບປະກາດປະມານນີ້ແຫຼະເນາະ. ຄະນະກຳມະການສູນກາງ ປສ ແຫ່ງ ສປປ ລາວ ປະທານອົງການພຸດທະສາສະໜາລາວແຂວງສະຫວັນນະເຂດ ທີ່ເຄົາລົບນັບຖືເປັນຢ່າງສູງ. ນ້ອມນະມັດສະການ ຖວາຍຄວາມເຄົາລົບພະເດດຄຸນພະອາຈານເອກ ສົມບູນ ສິລິປັນໂຍ ຄະນະທີ່ປຶກສາສູນກາງ ປສ ແຫ່ງ ສປປ ລາວ ປະທານທີ່ປຶກສາອົງການພຸດທະສາສະໜາລາວແຂວງສະຫວັນນະເຂດ ທີ່ເຄົາລົບ ຂອງກອງປະຊຸມຂອງຄະນະວຽກງານປະຈຳການ ປສ ແຂວງ ຮ່ວມກັບໜ່ວຍງານອົງກອນພາຄີ ການນຳພັກລັດຂັ້ນແຂວງນະຄອນ ໄດ້ເຫັນດີເອກະພາບຈັດພິທີແຫ່ພະໄຕປິດົກສະຫຼອງຜົນສຳເລັດການສຶກສາພະປະລິຍັດຕິທຳ ພະແນກພາສາບາລີ ເພື່ອເປັນຂວັນກຳລັງໃຈໃຫ້ພະພິກຂຸສາມະເນນຜູ້ສອບເສັງຜ່ານຈົບຊັ້ນປະໂຫຍກ ປທ 1 2 ເຖິງ ປທ 8 ປະຈຳປີ 2026 ເພື່ອມາຮັບໃຊ້ບໍລິຫານວຽກງານຂອງກິດຄະນະສົງ ກໍຄືຂອງແຂວງສະຫວັນນະເຂດ ແລະກະຕ່າງແຂວງຢູ່ໃນ ສປປ ລາວ ຂອງເຮົາ ແລະກະຮັບໃຊ້ອອກຕົນຍາດໂຍມເພື່ອສືບທອດພຸດທະສາສະໜາໃຫ້ໝັ້ນຄົງສືບໄປ. ສອງ ກໍເພື່ອມອບຖວາຍພະໄຕປິດົກຈຳນວນ 66 ຊຸດ ໃຫ້ກັບບັນດາ ອປສ ເມືອງ 14 ຕົວນະຄອນ ແລະ ບັນດາວັດຕ່າງໆ. ສາທຸ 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 ອະນຸໂມທາມິ. ຂໍອະນຸໂມທະນາສະແດງຄວາມຂອບໃຈນຳທາງທ່ານ ພົງຄຳຮັກ ພຸດທະວົງ ໃນນາມປະທານຝ່າຍຄາລະວາດ ກໍໄດ້ໃຫ້ກຽດໄດ້ທຽນບູຊາພະໄຕແລ້ວສຳເລັດ. ຈະເລີນພອນ ເຊີນໄດ້ປະນັງປະຈຳທີ່ເດີມ. ຕໍ່ໄປເຂົ້າສູ່ຕາມວາລະເນື້ອໃນ. ຂໍກາບນິມົນພະເດດພະຄຸນພະອາຈານໃຫຍ່ ປະທານ ອປສ ແຂວງສະຫວັນນະເຂດ ປະທານສົງໃນພິທີ ໄດ້ນຳພາໄຫວ້ພະລັດຕະນະໄຕ. ຂໍກາບອາລາທະນານິມົນດ້ວຍຄວາມເຄົາລົບຢ່າງສູງຂ້ານ້ອຍ. ຂໍນອບໄຫວ້ແດ່ພະລັດຕະນະໄຕ, ນ້ອມນະມັດສະການ ສະແດງຄວາມເຄົາລົບນັບຖືແດ່ພະອາຈານ ປານ ສຸພັນໂທ ປະທານ ອປ